ທຸກຄົນ ຫຼັງຈາກທີ່ເຮົາອອກມາຈາກເມືອງພະວາງເນາະ ເມືອງຫຼວງພະວາງ ເຮົາກໍຈະເດີນທາງເຂົ້າໄປທີ່ວຽງຈັນເນາະ ອີກປະມານ 256 ກິໂລເນາະ. ອໍ ໂທ້ ເດີນທາງຢ່າງດຽວ ເບິ່ງທຸກຄົນ ມີແຕ່ພູແຕ່ຜາຂະໜາດເມືອງນີ້ ເບິ່ງເອົາຊ່ຳນີ້ແຫຼະກໍພໍລະ. ກາບສະບາຍດີທຸກຄົນເນາະ ຕອນນີ້ເຮົາກໍມາເຖິງແຫຼ່ງທ່ອງທ່ຽວທີ່ຫຼາຍໆຄົນກໍອາດຈະຍັງບໍ່ຮູ້ຈັກເນາະ ແຕ່ຫຼາຍໆຄົນກໍຈະຮູ້ຈັກແລ້ວເນາະ. ອັນນີ້ເປັນໂຕເມືອງພູຄູນເນາະ ແຂວງຫຼວງພະບາງ. ອັນນີ້ເປັນຈຸດແລນມາກຂອງທີ່ນີ້ເລີຍນະທຸກຄົນເນາະ ກໍຄືເປັນແຫຼ່ງທີ່ວ່ານັກທ່ອງທ່ຽວມາທ່ຽວກັນເນາະ ເປັນສາລາຄຳພູຄູນເນາະທຸກຄົນເນາະ ເປັນຈຸດຊົມວິວທີ່ສວຍງາມແຮງອີ່ຫຼີເນາະ ມີໝອກຫຍັງໃຫ້ເບິ່ງແບບມັນເຢັນນະທຸກຄົນເນາະ ມັນເຢັນແລະມັນງາມຕາຫຼາຍເນາະ. ຂ້າງບົນນີ້ກໍຈະມີເປັນວັດເດີທຸກຄົນເດີ ຂ້າງບົນນີ້ຈະມີເປັນວັດ ແລະຂ້າງລ່າງນີ້ກໍຈະເປັນສາລາຫຍັງໃຫ້ເຮົານັ່ງພັກຜ່ອນ ແລ້ວກະເພິ່ນກໍຈະມີທີ່ຈອດລົດມໍເຕີໄຊ ເຮົາຈະມີເສຍຄ່າຈອດລົດກໍຄື 5000 ກີບນະທຸກຄົນເນາະ. ແຕ່ວ່າບໍ່ຮູ້ວ່າບ່ອນນີ້ນະ ມີຄ່າກາງເຕັນຫຼືບໍ່ທຸກຄົນເນາະ ເພາະວ່າມັນເປັນຈຸດກາງເຕັນ ແລ້ວກະໜ້າຊິເປັນແລນມາກຂອງທີ່ນີ້ເລີຍນະທຸກຄົນເນາະ ຄືແບບວ່າມັນແບບສຸດຍອດຫຼາຍນະທຸກຄົນເນາະ ຂຶ້ນມາແລ້ວມັນເຫັນວິວແບບສວຍງາມຫຼາຍເນາະ ແລ້ວກະມັນເປັນແຫຼ່ງທ່ອງທ່ຽວ ເປັນຈຸດຊົມເມືອງນະທຸກຄົນເນາະ ບໍ່ແມ່ນນ້ຳຕົກນ້ຳຫຍັງເນາະ ເປັນແບບ ເພາະວ່າເຮົາກໍໄດ້ຖາມຄົນພື້ນທີ່ແລ້ວວ່າ ມີບ່ອນໃດແດ່ເນາະ ໃນເມືອງພູຄູນນີ້ ແຂວງຫຼວງພະບາງນີ້ ກໍຄືເປັນໝ່ອງທ່ອງທ່ຽວເນາະທຸກຄົນເນາະ ກະເພິ່ນກະໄດ້ບອກມາວ່າເປັນບ່ອນນີ້ເນາະ ສາລາຄຳພູຄູນເນາະ ແລ້ວເຮົາກະຊິພາໄປເບິ່ງທາງເທິງອີກເນາະທຸກຄົນເນາະ. ເຮົາມາເບິ່ງວິວກັນກ່ອນເນາະ ບາດນີ້ເນາະ ເຮົາມາເບິ່ງວິວກັນກ່ອນທຸກຄົນ ກ່ອນຊິໄປທາງເທິງກະໃຫ້ມາເບິ່ງວິວຂ້າງລ່າງນີ້ກ່ອນເນາະທຸກຄົນເນາະ. ໂອ້ ບັນຍາກາດຂ້າງບົນນີ້ເຢັນ ເບິ່ງບັນຍາກາດທຸກຄົນເບິ່ງ ນູ້ນ ນູ້ນ ບັນຍາກາດນູ້ນ. ອັນນີ້ມັນມີໝອກຫຼາຍເນາະທຸກຄົນເນາະ ຖ້າມັນບໍ່ມີໝອກກະເຮົາກໍຈະໄດ້ເຫັນແບບວ່າ ແບບທຳມະຊາດ ແບບມັນເປັນແບບພູຂຽວອີ່ຫຍັງເລີຍນະທຸກຄົນເນາະ. ອັນນີ້ມັນມີໝອກຫຼາຍເນາະ ຊ່ວງນີ້ກໍຍັງມີໝອກຢູ່ ແຕ່ແບບມັນເຢັນແລ້ວນະ. ຂ້າງລ່າງນີ້ກໍຈະເປັນແບບວ່າຈຸດຊົມວິວ ຈຸດກາງເຕັນອີກຄືກັນເນາະ ແຕ່ຂ້າງບົນນີ້ກໍເປັນຈຸດກາງເຕັນເນາະ ແຕ່ວ່າຂ້າງບົນນີ້ກໍຈະເປັນຈຸດທີສອງທີ່ເກືອບສູງທີ່ສຸດເລີຍເນາະ ແລ້ວກໍຍັງມີຍ່າງຂຶ້ນໄປອີກເນາະ ເປັນວັດຂ້າງບົນທຸກຄົນເອີຍ. ບັກແດງຫຼອນເນາະທຸກຄົນເນາະ ມັນພາມາພິຊິດ ບັກແດງຫຼອນມັນພາມາພິຊິດ ຂຶ້ນມາຍາກແຮງເນາະ ເລກ 1 ກໍຍັງຖືວ່າ ເລກ 1 ກໍຖືວ່າຍັງແບບຢາກລຳບາກຢູ່ທຸກຄົນເນາະ. ບັກແດງຫຼອນມັນພາມາພິຊິດພູຄູນເນາະ ຫຼືວ່າສາລາຄຳພູຄູນເນາະທຸກຄົນເນາະ. ຫຼາຍໆຄົນກໍອາດຈະຍັງບໍ່ຮູ້ຈັກ ຄືວ່າສຸກເວົ້າໄປຫັ້ນແຫຼະເນາະ ຫຼາຍໆຄົນກໍອາດຈະຮູ້ຈັກແລ້ວເນາະ. ອັນນີ້ກໍໜ້າຈະເປັນແບບເພິ່ນມາຕັ້ງເຕົາປີ້ງຍ່າງຫຍັງຕ່າງໆເນາະທຸກຄົນເນາະ. ແລ້ວກະເດີ ຊິມີນີ້ ນີ້ ອັນນີ້ເປັນຈຸດກາງເຕັນເລີຍເນາະ ຈຸດກາງເຕັນເພື່ອນັ່ງຊົມໝອກ ນັ່ງຊົມພູ ນັ່ງເບິ່ງພະອາທິດຕົກດິນອີ່ຫຍັງຕ່າງໆເນາະທຸກຄົນ ເຊິ່ງມັນສວຍງາມ ແລ້ວກະເປັນຈຸດທີ່ນັກທ່ອງທ່ຽວໜ້າຈະມາພໍສົມຄວນທຸກຄົນເນາະ. ໄປໆ ເຮົາຈະຍ່າງຂຶ້ນໄປຂ້າງບົນກັນເລີຍທຸກຄົນເນາະ ວ່າຊິມີຫຍັງໃຫ້ເບິ່ງອີກເນາະທຸກຄົນເນາະ. ຕອນນີ້ກໍຄືມີແຕ່ຂຽວ ຂຽວ ຂຽວ ແລ້ວກໍມີແຕ່ພູ ພູ ພູ ຄືວ່າຍັງອອກຈາກພູບໍ່ໄດ້ເນາະ. ຍ່າງກັນໄປເບິ່ງເລີຍເນາະ. ອັນນີ້ຈັກເປັນອັນໝາກຫຍັງທຸກຄົນເນາະ ຂໍອະນຸຍາດເດັດເດີທຸກຄົນເດີ. ມານີ້ ອັນນີ້ຈັກແມ່ນໝາກຫຍັງເນາະທຸກຄົນ ນີ້ຕົ້ນມັນນີ້ ລູກມັນຈະສີແດງໆ ລູກມັນຈະສີແດງໆເນາະ. ໄປ ເດີນຕໍ່ໄປ ຢ່າໄປທໍ້ເນາະ. ເຮົາມາເຖິງຈຸດນີ້ແລ້ວ ຊ້າງຕຸນ ຍ່າງທາງຫຼັງຕິ ມັນຈະບໍ່ໄດ້ວິວ ຍ່າງກ່ອນ. ອັນນີ້ເປັນທາງຂຶ້ນທາງບົນເນາະ. ອັນນີ້ກໍຈະເປັນວັດຂ້າງບົນອີກເນາະ. ບໍ່ຮູ້ວ່າຈັກຂັ້ນເດີບາດນີ້ເດີ ໜ້າຊິຫຼາຍຂັ້ນຢູ່ເນາະ. ໄປ ລຸຍ. ຂ້າງໆນີ້ກໍ ຕອນທາງຍ່າງຂຶ້ນນີ້ກໍຈະມີໝ່ອງຫີນໃຫ້ນັ່ງ ໃຫ້ຖ່າຍຮູບຫຍັງຕ່າງໆ ແລ້ວກໍດອກໄມ້ທີ່ເພິ່ນເອົາມາປູກປະດັບໃນສະຖານທີ່ນີ້ເນາະທຸກຄົນເນາະ. ເປັນຈຸດສາລາຄຳພູຄູນ ເມືອງພູຄູນ ແຂວງຫຼວງພະບາງເນາະທຸກຄົນເນາະ. ຕອນນີ້ເຮົາຍັງຢູ່ວົນວຽນຢູ່ກັບແຂວງຫຼວງພະບາງຢູ່ເນາະ. ທາງຂຶ້ນນີ້ກໍສູງຊັນຢູ່ທຸກຄົນເນາະ. ແຕ່ກໍບໍ່ເປັນຫຍັງເນາະ ຊັນກວ່ານີ້ເຮົາກໍລຸຍກັນມາແລ້ວເນາະທຸກຄົນເນາະ. ຄົນນີ້ໃຈເກີນຮ້ອຍແລ້ວ ລົດກໍແຮງເກີນຮ້ອຍຄັກ ລົດບໍ່ມີສໍ້ເລີຍ ບໍ່ມີບັນຫາເລີຍ. ລຸຍກັນຕໍ່ ໂອ້ ສູງຊັນຢູ່ໃດ໋ ຖ້າຍ່າງຂຶ້ນໄປຖືວ່າຫອບເລີຍນະທຸກຄົນເນາະ. ນີ້ ຕາມຂ້າງບົນ ຫຼືວ່າຕາມທາງທີ່ເຮົາຍ່າງ ອັນທີ່ເຮົາຂັບລົດມາເນາະທຸກຄົນ ກໍຄືມັນຈະມີເປັນແບບວ່າ ຕົ້ນໄມ້ກວາດເນາະ ຫຼືວ່າຕົ້ນໄມ້ພອຍ ທີ່ເອົາໄປເຮັດໄມ້ພອຍນີ້ ຕາມນີ້. ສູງເຕີບ ສູງຊັນເຕີບທຸກຄົນເນາະ. ເຮົາໃກ້ເຫັນອົງພະຂ້າງບົນແລ້ວທຸກຄົນເອີຍ. ຈອມຂ້າງບົນແລ້ວ ເຫັນແລ້ວ. ດຽວເບຣກກ່ອນທຸກຄົນເນາະ ເບຣກກ່ອນ. ໄປ ລຸຍ. ບາດນີ້ເຮົາກໍຈະບໍ່ເບຣກເລີຍເນາະ ເຮົາກໍຈະຍ່າງແບບ ລັວໆເລີຍເນາະ. ໂອ້ ມັນອາດຊິມີສຽງຫອບເດີທຸກຄົນນະ. ໂອ້ ສວຍງາມອີ່ຫຼີນີ້ ເຫັນແລ້ວ ເຫັນແລ້ວເນາະ. ຂ້າງບົນນີ້ເປັນໂຮງພະ ແລ້ວກໍເປັນບ່ອນທີ່ສູງທີ່ສຸດ. ໄປ ລຸຍ ຮຶບ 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 ໂອ້ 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 ຖືວ່າສຸດຍອດທຸກຄົນເນາະ. ທີ່ມາຂອງຄຳວ່າສຸດຍອດຄືນີ້ແຫຼະ. ສູງຊັນແຮງເນາະ. ໄປ ເຮົາກໍຈະເຂົ້າໄປໄຫວ້ພະກັນເລີຍເນາະທຸກຄົນເນາະ. ລູກມາຮອດມາເຖິງເລີຍເດີ ມາຈາກໄກເນາະ ສະຫວັນນະເຂດ ຜະຈົນໄພມາ ເອົາມໍເຕີໄຊມາເນາະ ເວັບ i110. ຕອນນີ້ລູກກະຂຶ້ນມາເຖິງ ແລ້ວກະມາກາບເນາະ ຂໍໃຫ້ສຸຂະພາບແຂງແຮງ. ສາທຸເນາະ ສາທຸ ທຸກຄົນ. ເພິ່ນກໍຈະມີຕູ້ໃຫ້ບໍລິຈາກເນາະ ແລ້ວກໍເປັນ ດຽວອ່ານໃຫ້ຟັງທຸກຄົນເນາະ. ຢູ່ໃນນີ້ເປັນພະເຈົ້າຫຼວງຄູນໄຊເນາະທຸກຄົນເນາະ ປາງປະທານພອນ ນຳພາ ສ້າງໂດຍ ພະຫຼັກຄຳ ຍາທ່ານ ວັນຄຳ ວົງສາສຸລິນ ສັດທາ ສ້າງໂດຍຄອບຄົວທ່ານ ຈັນແສງ ພິມມະວົງ ນາງຊຳ ສີວັດເນາະທຸກຄົນ ແກ້ວບຸນພັນ ປະດິດສະຖານທີ່ເມື່ອວັນທີ 11 ເມສາເນາະ ປີ 2010 ເນາະທຸກຄົນເນາະ. ໜ້າຊິສ້າງຂຶ້ນປະມານປີ 2010 ເດີທຸກຄົນເດີ. ອໍ ເຮົາດູ ເດີນທາງມາເຖິງແບບຈຸດຍອດແລ້ວທຸກຄົນເນາະ. ຖ້າຜູ້ໃດກໍມີໂອກາດກໍມາກາບໄຫວ້ ກໍຂຶ້ນມາເນາະທຸກຄົນເນາະ. ເປັນສາລາພູຄຳເນາະ ສະຖານທີ່ທ່ອງທ່ຽວອີກໜຶ່ງແຫ່ງເນາະທຸກຄົນເນາະ. ເຊິ່ງຂ້າງລ່າງນີ້ກໍຈະເປັນເມືອງ ເປັນເມືອງເນາະ ແຕ່ທາງນີ້ມັນຈະບໍ່ເປັນແບບຈຸດຊົມເມືອງທຸກຄົນເນາະ ແຕ່ວ່າຢູ່ທາງດ້ານຊ້າຍມືຂອງເຮົານີ້ເນາະ ກໍຈະເປັນຈຸດເມືອງເນາະ ແຕ່ວ່າບໍ່ເຫັນເມືອງເນາະທຸກຄົນ. ຈຸດຂວາມືຂອງເຮົານີ້ກໍຊິເປັນແບບເບິ່ງພູເຂົາ ເບິ່ງຕາເວັນຕົກດິນ ເບິ່ງອີ່ຫຍັງຕ່າງໆເນາະ ຫຼາຍຫຼາກ. ໄປ ຊິພາຍ່າງໄປເບິ່ງອີກເນາະ ແລະ ວິວງາມ ສວຍງາມຫຼາຍເນາະທຸກຄົນເນາະ. ນີ້ເລີຍເນາະ ຈຸດຊົມອີ່ຫຍັງຕ່າງໆເນາະທຸກຄົນເນາະ ກໍຈະປະມານນີ້ເດີທຸກຄົນເດີ. ໃນນີ້ມັນອາດຈະມີໝອກມີຫຍັງເນາະທຸກຄົນເນາະ ມັນເຮັດໃຫ້ບໍ່ເຫັນ ເຮັດໃຫ້ເລືອນລາງເນາະທຸກຄົນ ແຕ່ວ່າເປັນຈຸດທີ່ສວຍງາມເນາະ. ຖ້າທ່ານໃດແບບມີໂອກາດເດີນທາງມາທີ່ເມືອງຄູນ ຫຼືມາທ່ອງທ່ຽວ ແຫຼ່ງທ່ອງທ່ຽວອີ່ຫຍັງຕ່າງໆ ກໍສາມາດຂຶ້ນມາກາງເຕັນໄດ້ເນາະ ທີ່ສາລາພູຄຳ. ນີ້ປະມານນີ້ເດີທຸກຄົນເດີ ນີ້. ອໍ ອັນນີ້ກະແມ່ນອົງພະທາດເພິ່ນເນາະທຸກຄົນເນາະ ອົງພະເພິ່ນເນາະ ພະປາງປະທານພອນເນາະທຸກຄົນເນາະ. ອໍ ໂທ້ ນີ້ແຫຼະ ກະຊິສວຍສົດງົດງາມປະມານນີ້ນະທຸກຄົນເນາະ. ນີ້ກະເປັນວິວຂ້າງລ່າງເນາະ ວິວຂ້າງລ່າງກໍຈະປະມານນີ້ທຸກຄົນ. ສວຍງາມແບບນີ້ເລີຍເນາະ. ເຮົາກໍຈະເດີນທາງເຂົ້າເມືອງກາສີອີກເນາະທຸກຄົນເນາະ ເມືອງກາສີ ແລ້ວກະເມືອງວັງວຽງ ອີກຫຼາຍໆເມືອງເນາະ. ເຮົາກໍຈະເລີ່ມຂະຫຍັບລົງຂ້າງລ່າງນະຕອນນີ້ເນາະ ແຕ່ໃນໃຈເຮົາກໍຢາກໄປຕໍ່ນະທຸກຄົນ ແຕ່ວ່າເນື່ອງຈາກລົດມໍເຕີໄຊເຮົານີ້ ມັນບັນທຸກໜັກເກີນໄປເນາະ ເຮົາຈຶ່ງກັບໄປຕັ້ງຫຼັກອີກເທື່ອໜຶ່ງເນາະ ເພື່ອຈະເດີນທາງກັບມາອີກຄັ້ງໜຶ່ງແນ່ນອນນະທຸກຄົນເນາະ ໃນເລັວໆນີ້ເນາະ. ຈຸດຊົມເມືອງທຸກຄົນເນາະ ປະມານນີ້ເລີຍເດີທຸກຄົນເດີ. ເອົ້າ ຈັ່ງໃດກໍຕາມທຸກຄົນເນາະ ເຮົາກະຊິປະມານສ່ຳນີ້ແຫຼະ ປິດຄລິບກັນພຽງສ່ຳນີ້ເນາະ. ຝາກກົດໄລ ກົດແຊ ກົດ Subscribe ອີ່ຫຍັງຕ່າງໆເນາະ ເພື່ອເປັນກຳລັງໃຈໃຫ້ບ່າວສີສຸກນີ້ໄດ້ເດີນທາງ ໄດ້ມີໂອກາດເດີນທາງ ແລະ ເຮັດຄລິບຕໍ່ໄປເລື້ອຍເນາະ. ຖ້າມີຄົນເຂົ້າມາເບິ່ງ ເຮົາກໍມີກຳລັງໃຈທີ່ຈະເຮັດຕໍ່ໄປເນາະທຸກຄົນເນາະ ເພື່ອຄວາມສຸກຂອງຄົນເບິ່ງ ແລະ ກໍຄວາມສຸກຂອງເຮົາເອງທີ່ເດີນທາງມາຮອດເນາະທຸກຄົນເນາະ. ຊຶ່ງມັນເປັນຄັ້ງໜຶ່ງ ຄັ້ງແລກໃນຊີວິດເລີຍເນາະ ທີ່ແບບວ່າບໍ່ເຄີຍແບບທີ່ຈະອອກມາຜະຈົນໄພແບບນີ້ເນາະ. ສ່ວນຫຼາຍກໍຊິໄປເຮັດທຳງານທຳຫຍັງເນາະ ແຕ່ວ່າບາດນີ້ອອກມາຜະຈົນໄພ ອອກມາລຸຍພູຜາປ່າດົງອີ່ຫຍັງຕ່າງໆເນາະທຸກຄົນເນາະ. ປິດຄລິບກັນພຽງສ່ຳນີ້ເນາະ ບາຍບາຍ. ເອົ້າ ອັນນີ້ກໍຈະເປັນທາງຍ່າງລົງໄປເນາະທຸກຄົນເນາະ. ຜູ້ໃດເຂົ່າອ່ອນແລ້ວກະຕ້ອງຝຶກເຂົ່າມາດີໆເນາະທຸກຄົນເນາະ. ປຶບໆ ໜ້າຈະປະມານ 100 ກວ່າຂັ້ນພຸ້ນແຫຼະທຸກຄົນ. ນີ້ເປັນທາງລົງສູງຊັນເນາະທຸກຄົນເນາະ. ແລ້ວກະວິວບັນຍາກາດງາມໆເນາະ. ໂອ້ ຂາລົງນີ້ກະບໍ່ທຳມະດາເດ້ທຸກຄົນເດີ ທັງຝຶກເຂົ່າ ທັງຂາຂຶ້ນຂາລົງເດີທຸກຄົນເດີ. ຂາລົງນີ້ກະມັນຊັນເນາະ ມັນຕ້ອງໂຍກເຂົ່າໜັກໆເລີຍນີ້.